ການເກັບກູ້ສົບຂອງຜູ້ເສຍຊີວິດຈາກອຸບັດຕິເຫດຍົນ Mi-17 ໄດ້ທັງໝົດແລ້ວ. ຄະນະສະເພາະກິດກະຊວງປ້ອງກັນປະເທດແຈ້ງໃຫ້ຮູ້ວ່າ ການເກັບກູ້ສົບຂອງຜູ້ເສຍຊີວິດຈາກອຸບັດຕິເຫດຍົນ Mi-17 ຂອງກອງທັບປະຊາຊົນລາວ ຕົກຢູ່ທິດເໜືອຂອງບ້ານຫຼວງພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ເມື່ອວັນທີ 27 ກໍລະກົດ 2015 ມາຮອດຕອນແລງຂອງວັນທີ 30 ກໍລະກົດ ສາມາດເກັບກູ້ໄດ້ທັງໝົດ 23 ສົບແລ້ວ ແລະ ໄດ້ເຄື່ອນຍ້າຍສູ່ນະຄອນຫຼວງວຽງຈັນທັງໝົດ. ການຄົ້ນຫາ ແລະ ເກັບກູ້ອຸບັດຕິເຫດຍົນຕົກໃນຄັ້ງນີ້ ດຳເນີນໄປດ້ວຍຄວາມຫຍຸ້ງຍາກສັບສົນຫຼາຍປະການ, ເນື່ອງຈາກສະພາບດິນຟ້າອາກາດບໍ່ອຳນວຍ, ພູມສັນຖານຈຸດເກີດເຫດເປັນເຂດພູສູງເຫວຊັນ, ຍົນ ແລະ ລົດບໍ່ສາມາດເຂົ້າເຖິງໄດ້. ສະນັ້ນຈຶ່ງອາໄສຄົນເປັນຜູ້ເຄື່ອນຍ້າຍ ດ້ວຍວິທີການຍ່າງຈາກທາງລົດເຂົ້າໄປ, ເຊິ່ງໃຊ້ເວລາເຖິງ 4 ຫາ 5 ຊົ່ວໂມງ. ແຕ່ພາຍໃຕ້ການຊີ້ນຳຢ່າງໃກ້ຊິດຂອງຄະນະນຳກະຊວງປ້ອງກັນປະເທດ, ໂດຍສະເພາະຄະນະສະເພາະກິດ ແລະ ຄວາມເອົາໃຈໃສ່ອົດທົນຜ່ານຜ່າຂອງພະນັກງານນັກຮົບ, ປະຊາຊົນທ້ອງຖິ່ນ ກໍຄືໜ່ວຍກູ້ໄພ, ຈຶ່ງເຮັດໃຫ້ການຊອກຄົ້ນ ແລະ ກອບກູ້ອຸບັດຕິເຫດໃນຄັ້ງນີ້ປະສົບຜົນສຳເລັດ. ຍົນ Mi-17 ຂອງກອງທັບ, ເຊິ່ງມີຈຸບິນສີ່ຄົນ ແລະ ຜູ້ໂດຍສານ 19 ຄົນ, ໄດ້ບິນຂຶ້ນຈາກນະຄອນຫຼວງວຽງຈັນ ເພື່ອໄປປະຕິບັດໜ້າທີ່ຢູ່ແຂວງຊຽງຂວາງ, ຫົວພັນ ໃນເວລາ 13 ໂມງ 10 ນາທີ ຂອງວັນທີ 27 ກໍລະກົດ 2015. ເມື່ອບິນໄປໄດ້ໄລຍະໜຶ່ງ, ສູນຄວບຄຸມການບິນບໍ່ສາມາດຕິດຕໍ່ສື່ສານກັບຍົນລຳດັ່ງກ່າວໄດ້. ພາຍຫຼັງໄດ້ຮັບຂ່າວ, ກະຊວງປ້ອງກັນປະເທດ ກໍໄດ້ແຕ່ງຕັ້ງຄະນະສະເພາະກິດເຂົ້າກວດກາຊອກຄົ້ນຕາມເສັ້ນທາງແລວບິນ, ແຕ່ການເຂົ້າໄປພົບຄວາມຫຍຸ້ງຍາກ, ບໍ່ສາມາດນຳໃຊ້ຍົນ ແລະ ລົດເຂົ້າເຖິງສະຖານທີ່ໄດ້. ເນື່ອງຈາກສະພາບອາກາດມີຝົນຕົກໜັກ, ລົມປັ່ນປ່ວນແຮງ ແລະ ມືດຕະຫຼອດໄລຍະຫຼາຍວັນ, ຈຶ່ງນຳໃຊ້ກຳລັງຄົ້ນຫາໄປທາງພາກພື້ນດິນ ຈົນຮອດຕອນເຊົ້າຂອງວັນທີ 29 ກໍລະກົດ 2015 ຈຶ່ງພົບເຫັນຈຸດເກີດເຫດຂອງອຸບັດຕິເຫດຢູ່ທາງທິດເໜືອຂອງບ້ານຫຼວງພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ຈາກນັ້ນຈຶ່ງໄດ້ເລັ່ງເກັບກູ້ສົບຂອງຜູ້ເສຍຊີວິດ ແລ້ວລຳລຽງມາເຕົ້າໂຮມຢູ່ບ້ານຫຼວງພັນໄຊ ກ່ອນຈະເຄື່ອນຍ້າຍກັບມາສູ່ນະຄອນຫຼວງວຽງຈັນ. ສ່ວນສາເຫດຂອງການເກີດອຸບັດຕິເຫດໃນຄັ້ງນີ້, ພະນັກງານວິຊາການຈະຄົ້ນຄວ້າສືບສວນໃຫ້ລະອຽດຕໍ່ໄປ.